ເວົ້າເລື່ອງຜູ້ນຳ ສປປ ລາວ ບ້ານເຮົາ ທ່ານ ທອງລຸນ ສີສຸລິດ ປະທານປະເທດ ຫຼືວ່າປະທານາທິບໍດີ, ບັກ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ເວລາປະຊາຊົນລາວຈົ່ມວ່າບ້ານເມືອງເຮົາຄືບໍ່ຈະເລີນ ຄືບໍ່ພັດທະນາຄືບ້ານອື່ນເມືອງອື່ນເຂົາ, ມັນກະຊິມີຂໍ້ອ້າງເດ້ວ່າ ໂອ້ຍ ບ້ານເຮົາບໍ່ມີທາງອອກສູ່ທະເລ. ເອົ້າ ໃນໂລກນີ້ມັນມີຈັກປະເທດທີ່ບໍ່ມີທາງອອກສູ່ທະເລ? ເຂົາກໍຍັງຈະເລີນ ເຂົາກໍຍັງພັດທະນາ. ຄັນປະຊາຊົນຈົ່ມອີກກໍວ່າ ໂອ້ຍ ບ້ານເຮົານີ້ພວມຜ່ານພົ້ນສົງຄາມອິນໂດຈີນ. ມີແຕ່ຂໍ້ອ້າງ. ສະຫຼຸບແລ້ວນີ້ ບ້ານເຮົາ ປະເທດລາວເຮົານີ້ ຊິບໍ່ຈະເລີນຕະຫຼອດໄປ ແມ່ນບໍ່? ເພາະວ່າເຮົາບໍ່ມີທາງອອກສູ່ທະເລເດ້. ຫຼືທຸກຄົນມີຄວາມຄິດເຫັນຈັ່ງໃດ? ຄອມເມັນເຂົ້າມາ ຝາກກົດແຊນຳເດີ້.